ປີ 2026 ລັດຖະບານຕັ້ງເປົ້າໝາຍຮັກສາການເຕີບໂຕດ້ານກະສິກຳ 4.6% ແລະ ຈະຜະລິດເຂົ້າໃຫ້ໄດ້ 3.9 ລ້ານໂຕນ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບການຈັດຕັ້ງປະຕິບັດວຽກງານໃນປີ 2025 ແລະ ທິດທາງແຜນການປີ 2026 ໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ໃນລະຫວ່າງວັນທີ 12 ຫາວັນທີ 13 ມັງກອນ 2026 ຜ່ານມານີ້ວ່າ ປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດຢ່າງມີຜົນສຳເລັດຫຼາຍດ້ານ. ໃນນັ້ນ, ມີການຂະຫຍາຍຕົວປະມານ 3.7% ລື່ນແຜນການ, ແຜນການແມ່ນ 2.5% ແລະ ກວມເອົາ 16.9% ຂອງ GDP. ການຜະລິດກະສິກຳສາມາດຮັບປະກັນການຄ້າປະກັນສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະແມ່ນການຜະລິດເຂົ້າ, ຊີ້ນ, ໄຂ່, ປາ ແລະ ພືດຜັກຈຳນວນໜຶ່ງ. ການຜະລິດພືດສະບຽງໄດ້ 1.76 ລ້ານໂຕນ, ຜະລິດເຂົ້າໄດ້ 3.7 ລ້ານໂຕນ, ຖືວ່າເຫຼືອກິນ. ການຜະລິດເປັນສິນຄ້າສາມາດບັນລຸໄດ້ 1.7 ຕື້ໂດລາ, ຖືວ່າຫຼາຍກວ່າໝູ່ໃນຊຸມປີຜ່ານມາ. ໃນນີ້, ເຈລະຈາສົ່ງອອກສິນຄ້າກະສິກຳກັບປະເທດໃກ້ຄຽງໄດ້ 75 ລາຍການ. ການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ບັນລຸ 62.5% ແລະ ໄດ້ສ້າງຕັ້ງປ່າປ້ອງກັນແຫ່ງຊາດ 16 ແຫ່ງ, ອຸດທະຍານແຫ່ງຊາດ ສີ່ແຫ່ງ ແລະ ໃນນີ້ ອຸດທະຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກທາງທຳມະຊາດຮ່ວມຊາຍແດນກັບອຸດທະຍານແຫ່ງຊາດຟອງຫຍາແກບາງ ຫວຽດນາມ. ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໄດ້ຮັບການພັດທະນາເປັນກ້າວໆ. ໃນນັ້ນ, ສ້າງຄອບຄົວພົ້ນທຸກໄດ້ 5,903 ຄອບຄົວ ແລະ ບ້ານພົ້ນທຸກໄດ້ 36 ບ້ານ. ປັດຈຸບັນ, ມີຄອບຄົວພົ້ນທຸກທັງໝົດກວມ 86% ແລະ ບ້ານພົ້ນທຸກກວມ 73%. ການອອກໃບຕາດິນໃນທົ່ວປະເທດໄດ້ 181,200 ກວ່າຕອນ, ເທົ່າກັບ 60% ຂອງແຜນການ 300,000 ຕອນ. ປັດຈຸບັນຂຶ້ນທະບຽນໄດ້ 2,311,200 ກວ່າຕອນ, ເທົ່າກັບ 77% ຂອງທັງໝົດ 3 ລ້ານກວ່າຕອນ. ນອກຈາກນີ້, ວຽກງານປົກປັກຮັກສາສິ່ງແວດລ້ອມກໍໄດ້ຮັບການພັດທະນາເປັນກ້າວໆ. ສຳລັບທິດທາງແຜນການໃນປີ 2026 ສືບຕໍ່ຊຸກຍູ້ແຮງການຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳທີ່ມີທ່າແຮງການຂະຫຍາຍຕົວຫຼາກຫຼາຍ, ສະອາດ, ປອດໄພ, ປະຊາຊົນມີລາຍຮັບ, ທັງຮັບປະກັນລະບົບນິເວດກະສິກຳຂອງທ້ອງຖິ່ນມີຄວາມຂຽວງາມ ແລະ ຍືນຍົງ, ໂດຍຮັກສາລະດັບການເຕີບໂຕຂອງກະສິກຳ 4.6% ແລະ ປະກອບສ່ວນໃນ GDP 21.9%. ສູ້ຊົນຜະລິດເຂົ້າເປືອກໃຫ້ໄດ້ 3.9 ລ້ານໂຕນ, ໂດຍສຸມໃສ່ 10 ແຂວງເປົ້າໝາຍ ເພື່ອໃຫ້ສາມາດຮັບປະກັນໄດ້ການບໍລິໂພກພາຍໃນ ແລະ ເປັນສິນຄ້າ. ຜະລິດພືດສະບຽງອາຫານໃຫ້ໄດ້ 2.6 ລ້ານໂຕນ, ຊີ້ນ, ໄຂ່ ແລະ ປາໃຫ້ໄດ້ 592,300 ກວ່າໂຕນ, ຮັບປະກັນອັດຕາການບໍລິໂພກຊີ້ນ, ໄຂ່ ແລະ ປາສະເລ່ຍ 75.5 ກິໂລກຣາມຕໍ່ຄົນຕໍ່ປີ. ສືບຕໍ່ສູ້ຊົນຜະລິດສິນຄ້າທີ່ມີທ່າແຮງ ແລະ ເປັນບຸລິມະສິດໃຫ້ໄດ້ທັງໝົດ 9.9 ໂຕນ, ມູນຄ່າການສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໃຫ້ໄດ້ 1,900 ລ້ານໂດລາ. ສືບຕໍ່ຄຸ້ມຄອງ ແລະ ປົກປັກຮັກສາປ່າໄມ້ຢ່າງເຂັ້ມງວດ ເພື່ອສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ ແລະ ຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ 70% ໃນປີ 2030. ສືບຕໍ່ຂຶ້ນທະບຽນອອກໃບຕາດິນຢູ່ເຂດນອກທີ່ດິນປ່າໄມ້ ແລະ ດຳເນີນການຮັບຮູ້ສິດນຳໃຊ້ທີ່ດິນໃນເຂດປ່າໄມ້ໃຫ້ໄດ້ຕາມຄາດໝາຍ, ອອກໃບຕາດິນໃຫ້ໄດ້ 34,000 ຕອນ ແລະ ຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ໃຫ້ໄດ້ 26,000 ຕອນ. ສືບຕໍ່ຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ສ້າງຄອບຄົວພົ້ນທຸກໃຫ້ໄດ້ 23,590 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 234 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າຫ້າເມືອງ, ສ້າງຄອບຄົວພັດທະນາໃຫ້ໄດ້ຫຼາຍກວ່າ 20,000 ຄອບຄົວ, ສ້າງບ້ານພັດທະນາໃຫ້ໄດ້ຫຼາຍກວ່າ 240 ບ້ານ.